ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດີໆ ພີ່ນ້ອງ. ມື້ນີ້ເລີ່ມເຮັດສະພານຕໍ່ແລ້ວເດີພີ່ນ້ອງ EP ທີ 8 ເຮົາເນາະ. ຫຼັງຈາກຮອດ EP ທີ 7 ກະບໍ່ໄດ້ຖ່າຍຄລິບເລີຍພີ່ນ້ອງ ເພາະວ່າເພິ່ນຢຸດພີ່ນ້ອງ ພາຍຸຝົນຟ້າອາກາດນີ້ແຫຼະມັນເຂົ້າເນາະ ກະເລີຍບໍ່ໄດ້ເຮັດຕໍ່ພີ່ນ້ອງ. ໄປ ມາມື້ນີ້ເພິ່ນກຳລັງຊິເລີ່ມເຮັດຕໍ່ເນາະພີ່ນ້ອງ ເຮົາກະຊິໄດ້ຖ່າຍອັບເດດໃຫ້ພີ່ນ້ອງເບິ່ງແຫຼະພີ່ນ້ອງເອີຍ. ຢູ່ບ້ານແຕ່ລະມື້ກະບໍ່ຈັກຊິໄປຖ່າຍຄລິບຫຍັງໃຫ້ພີ່ນ້ອງເບິ່ງ ຄຶດຫາຢູ່. ເຂົ້າມາແຕ່ໃນເມືອງພີ່ນ້ອງເອີຍ. ມາ ດຽວພາມາເບິ່ງເພິ່ນເຮັດ ແບ່ງກັນເຮັດຄືເກົ່າຄືເດີມພີ່ນ້ອງ ຄົນລະຝັ່ງ ຝັ່ງພາກນັ້ນກັບຝັ່ງບ້ານນີ້ເນາະ. ສຽງເພງກະຄືດັງແທ້ເນາະ ລິຂະສິດຂ້ອຍຊິບໍ່ກິນບໍ່ນີ້. ມື້ນີ້ເພິ່ນຕໍ່ແລ້ວພີ່ນ້ອງເອີຍ ກໍຊິບໍ່ໄດ້ເຮັດຕໍ່ນັ້ນ ເພາະວ່າພາຍຸເຂົ້າຊ່ວງໜຶ່ງ ແລ້ວກະມາຕໍ່ພາຍຸຄັນເມກີແຫຼະ ຄັນເມກີເນາະ ຊື່ມັນ. ເພິ່ນວ່າຊິເຂົ້າວັນທີ 8 ວັນທີ 7 ທີ 8 ພໍຮອດວັນທີ 7 ທີ 8 ມື້ວານນີ້ກະຕົກຢູ່ພີ່ນ້ອງ ແຕ່ວ່າຕົກແບບປ່ອຍໆຫັ້ນນະ ຄ້າຍໆໜ້າຈະຖືກປາຍມັນເດີ ປາຍພາຍຸ. ມາຮອດມື້ນີ້ກະເລີຍວ່າແດດແຈ່ມເນາະ ເພິ່ນກະເລີຍເລີ່ມເຮັດຕໍ່. ຊິພາໄປເບິ່ງທັງສອງຝັ່ງພີ່ນ້ອງ ເພາະວ່າມື້ນີ້ເຂົ້າມາແຕ່ໃນເມືອງພໍດີ. ຟັງນະຄັບ ເປີດເພງຢູ່ເວີຍ ຕິດລິຂະສິດປະຈຳ. ດຽວພາໄປເບິ່ງຝັ່ງນັ້ນເນາະພີ່ນ້ອງ. ອັນນີ້ເປັນຝັ່ງນາຄາມກັບຝັ່ງຕາງລ່າງ. ສະພານເຮົາພີ່ນ້ອງ ສະພານບ້ານຕາງລ່າງ. ຫຼັງຈາກອັບເດດໄປຮອດ EP ທີ 7 ກະງຽບ ງຽບຫາຍເລີຍເນາະພີ່ນ້ອງ. ດຽວຊິພາເບິ່ງບາດນີ້ແຕ່ລະມື້ເນາະ. ພາຍຸບໍ່ເຂົ້າໜ້າອີກຈະປະມານ 5 ມື້ກະໜ້າຈະແລ້ວເນາະພີ່ນ້ອງ ປະມານ 5 ມື້ແລ້ວແນ່ນອນ ເພາະວ່າຄັນໄມ້ພໍນະ ແປັບດຽວກະແລ້ວ. ເອນຢູ່ບໍ່ນີ້ ສະພານ ສະພານປີນີ້ແບບແໜ້ນເນາະພີ່ນ້ອງ ບໍ່ເອນເລີຍ. ນີ້ເຮົາຊິຫຍຸ້ມໃຫ້ເບິ່ງ ບໍ່ຂະຫຍັບເລີຍ. ນີ້ເລີ່ມປູຮອດຊ່ຳນີ້ເນາະພີ່ນ້ອງເນາະ. ເຮົາພວມເຂົ້າມາແຕ່ໃນເມືອງພີ່ນ້ອງ. ໂອ້ໂຫ ນີ້ຊື້ເຄ້ກມາ ວັນເກີດໃຜສູ? ບໍ່ອາມ. ອີຫຍັງ? ຢ່າງທີ່ລະ ອາຍຸຮູ້ລະອຽດ ແລດຫຍັງອີກ? ໄປພີ່ນ້ອງ ດຽວເອົາລົດລົງກ່ອນເດີ. ໄປ ລະຫວ່າງລໍກະຂີ່ເຮືອໄປກ່ອນເນາະພີ່ນ້ອງ. ແລ້ວຂົວນີ້ສະດວກສະບາຍແນ່ນອນ ຂ້າມໄປໃສມາໃສກະງ່າຍ. ເພາະວ່າມັນຕ່ຳພີ່ນ້ອງ ປີນີ້ຮູ້ສຶກວ່າຕ່ຳ ເຂົາເຈົ້າວ່າ ບັດພໍນ້ຳບົກແລ້ວມັນກະສູງຢູ່ໃດ໋ພີ່ນ້ອງ ສັງເກດເບິ່ງເນາະ. FC ເພິ່ນວ່າຕ່ຳກວ່າຊຸປີບໍ່ປີນີ້ ເພິ່ນວ່າ ກະປະມານສ່ຳໆກັນເນາະພີ່ນ້ອງ ບໍ່ຕ່ຳບໍ່ສູງ ກະປະມານສ່ຳທີ່ເຮົາເຫັນນີ້ແຫຼະ ຄວາມສູງຄວາມຕ່ຳ. ຕອນເຮົາເຮັດຕອນນັ້ນຫັ້ນ ນ້ຳມັນບໍ່ທັນບົກປານໃດພີ່ນ້ອງ ນ້ຳບົກຕ່ຳສຸດກະໜ້າຈະລົງກວ່ານີ້ອີກຫຼາຍເຕີບເນາະພີ່ນ້ອງ ເພື່ອເດືອນທີ 1 ທີ 2 ນະ ຍາມມັນຮ້ອນໆດີໆນະ ມັນກະຊິບົກລົງຫຼາຍເລີຍແຫຼະ. ໃສ່ເຮືອສອງລຳ. ມື້ນີ້ກະຊິອັບເດດໃຫ້ເບິ່ງຄ່າວໆ ພີ່ນ້ອງ ດຽວໄປເບິ່ງຝັ່ງນັ້ນນຳ. ມື້ອື່ນດຽວຊິພາຕິດຕາມແຕ່ເຊົ້າ ເພາະວ່າມື້ອື່ນນີ້ບາງເທື່ອກະຊິມີເມນູພິເສດພີ່ນ້ອງ ລ້ຽງອາຫານກ່ອນ ເພາະວ່າແມ່ແປງທອງ ໄຊຍະພອນເນາະພີ່ນ້ອງ ເພິ່ນໃຫ້ເງິນບ່າວສຸກມາ 50 ຫຼຽນ ເພິ່ນວ່າຊ່ອຍເຂົາເຈົ້າເຮັດຂົວເຮັດສະພານ ເພິ່ນວ່າ. ບ່າວສຸກຊິເອົາມາຫາຊື້ເມນູແຊບໆກິນເນາະພີ່ນ້ອງ. ອັນນີ້ຝັ່ງບ້ານຕາງລ່າງພີ່ນ້ອງ. ໂອ້ ມື້ນີ້ແດດຄັກ. ຄ່ນີ້. ຈ່າຍເງິນມັນແລ້ວບໍ່? ເອີນະ ດຽວພາມາເບິ່ງຝັ່ງນີ້ພີ່ນ້ອງ. ຝັ່ງນີ້ກໍຊິເປັນຝັ່ງຕຽມໄມ້ໄວ້ເນາະ ກົງໄມ້ແປ້ນ ໄມ້ຫຼັກ. ມັນຄືຫັກໂຕນີ້ ແຕ່ຄາວນ້ຳຖ້ວມພຸ້ນບໍ່? ຕັດໄດ້ເຖາະ ຕັດມາເລີຍ. ເສຍ ຕັດເສຍໜ້ອຍ ຫັກແຕກເບິດເນາະ. ພວກນີ້ມັນເຮັດໝ່ອງຫຼິ້ນບໍ່ໄວ້ນີ້ ມັນຈະເງິນເລີຍ ຢ່າມາຫຍອກກັນຢູ່ນີ້ນະ. ວິທີຕໍ່ໄມ້ກໍ ຜູ້ໃດຢາກເບິ່ງກໍໄປເບິ່ງໃນ EP ທີ 1 ເດີພີ່ນ້ອງ. ເຮົາຖ່າຍຄລິບໄວ້ແບບເປັນ EP EP ມັນຈັ່ງຕິດຕາມງ່າຍເນາະ ເພາະວ່າບາງຄົນເພິ່ນເຂົ້າມາໃໝ່ ເພິ່ນກໍອາດຈະບໍ່ຮູ້ວິທີຕໍ່ໄມ້ ແລະ ຂັ້ນຕອນການເຮັດຫັ້ນນະ. ຄັນເຮົາຊິໃຫ້ອະທິບາຍທຸກຄລິບ ມັນກໍຊິຍາກເນາະ ມັນຊິບໍ່ ລົບໄປລົບມາ ອັນນັ້ນມັນຊິເປັນເນື້ອຫາເກົ່າໆ. ເຮົາກໍຊິຖ່າຍອັບເດດໃຫ້ເບິ່ງແບບເປັນການຄືບໜ້າດີກວ່າ. ໄປ ໄປຫຼາຍ ມັນຊິແຕກໄປເອົາ. ນີ້ຕໍ່ໄມ້ ປັກໄຟ ປັກໄຟ. ສະບາຍດີເດີພີ່ນ້ອງເອີຍ. ມື້ວານນີ້ເຮັດຢູ່ບໍ່? ຫາກໍເລີ່ມມື້ນີ້ເນາະ ກຳລັງເລີ່ມມື້ນີ້ພີ່ນ້ອງ. ວ່າພາຍຸຄັນເມກີຊິເຂົ້າເຮີ້ຍ ເຂົາກໍເຈົ້າກໍຖ້າຢຸດເນາະ ກໍເລີຍຖ້າດົນ. ພໍຮອດມື້ແລ້ວພາຍຸຮອດ ປ່ຽນເສັ້ນທາງ ພາຍຸມັນປ່ຽນເສັ້ນທາງເດ້ ພາຍຸຄັນເມກີ. ເຂົາວ່າຝົນຊິຕົກແຮງໜັກກວ່າເກົ່າ ດີແຕ່ມັນປ່ຽນເສັ້ນທາງພີ່ນ້ອງ. ຊ່ວງ 5 ວັນກໍປູຢູ່ຫັ້ນ ເບິ່ງ ມັນປ່ຽນໄປໃສເກາະ? ຈັກມັນຜ່ານອັນນີ້ຄືເກົ່າຫັ້ນແຫຼະ ແຕ່ວ່າມັນຂຶ້ນທາງລາວເໜືອບໍ ທາງເໜືອພຸ້ນ ເຫັນເຂົາວ່າ ເຫັນຂ່າວຜ່ານໆນະ ຈັກແທ້ຈັກປອມ. ໄດ້ໆ ນີ້ກໍຕອກໃສ່ອີກຈັກດອກ ຈັກອັນ? ສາມ ສາມອັນ. ໄມ້ແປ້ນນີ້ພໍຢູ່ບໍ່ນີ້ ຫຼືວ່າຕ້ອງສັ່ງເພີ່ມອີກບໍ່ພອງ? ອັນນີ້ໄມ້ແປ້ນເດີພີ່ນ້ອງ ໄມ້ແປ້ນຊິປູ ເພິ່ນສັ່ງມາເພື່ອປູເນາະ ກະຊິຕັດເຄິ່ງພີ່ນ້ອງ ຄວາມຍາວໜ້າຈະປະມານ 4 ແມັດ ຫຼື 5 ບໍ່ຈັກ ກະເບິ່ງປະມານ 4 ແມັດ ຕັດເຄິ່ງສ່ວນລະ 2 ແມັດພີ່ນ້ອງ ປູໄປ ໜາເດີ ຄວາມໜາກໍປະມານຮອດບໍ່ 5 ເຊັນ ຄວາມໜາປະມານນີ້ພີ່ນ້ອງ ຂໍ້ມືໜຶ່ງ ໂຕໜາໂຕບາງ ໂຕບາງກໍປະມານ 3-4 ເຊັນ. ດຽວພາໄປດູຂ້າງລ່າງພີ່ນ້ອງ ພາໄປດູຂ້າງລຸ່ມທີ່ເພິ່ນເຮັດ ເພາະວ່າເຮັດສອງຝັ່ງ. ມື້ນີ້ຄວາມຄືບໜ້າໜ້າຈະມີແຕ່ປັກຫຼັກພີ່ນ້ອງ ປັກເສົາ ເພາະວ່າກຳລັງມາຕໍ່ເດ້ ສ້ອມແຊມທີ່ມັນເສຍຫາຍນຳ ເພາະວ່າຕອນນັ້ນເຮັດໄປແລ້ວນ້ຳມັນຂຶ້ນນະ ມັນພັດພີ່ນ້ອງ ພັດຫຼັກຖອນ ຖອນຈົນເບິດ ທາງປາຍມັນນະ ຖອນຈົນເບິດເລີຍ ກໍເລີຍມາປັກຫຼັກໃໝ່ເນາະພີ່ນ້ອງ. ຕອນນີ້ເປັນຊຸມທີ່ປູແລ້ວ ໄປໃສ່ໂຊລາ ໄປເອົາໃສ່ ເອົາໃສ່ຊະ. ດຽວພາມາເບິ່ງບ່ອນເພິ່ນເຮັດຈັ່ງຊີ້ເນາະ. ຈຸ່ມລົງນີ້ເອົາແລ້ວ ໄດ້ຈັກຫຼັກ ໄດ້ຈັກປ່ອງມື້ນີ້ ແຕ່ເຊົ້າ ແມ່ນບໍ່? ຕົວນີ້ມານີ້ບໍ່? ເລີ່ມຕົວນີ້ມາ ສອງ ສາມ ສີ່ ຫ້າອັນ ອັນນີ້ເພິ່ນປັກຫຼັກ ເບິດແລ້ວ. ເດັກນ້ອຍແຂ່ງເຮືອຢູ່ເນາະ ເຂົາມ່ວນເຂົາ ເຮືອຊ່ວງນີ້ພີ່ນ້ອງ. ມື້ນີ້ແດດ ເຮັດງານແຂ່ງແດດເນາະ ຕັ້ງຕ້ອງຊ່ວງນີ້ມີເຮັດງານແຂ່ງຝົນ ຈັກແດດຈັກຝົນພີ່ນ້ອງ. ກໍຊິປະມານນີ້ເນາະ ມື້ນີ້ອັບເດດໃຫ້ເບິ່ງພີ່ນ້ອງເອີຍ ກໍຊິຄ່າວໆ ດຽວມື້ອື່ນຊິຖ່າຍແບບ ລົງໄປຖ່າຍຢູ່ນຳເພິ່ນນະພີ່ນ້ອງ ລົງໄປຖ່າຍເພິ່ນເຮັດ. ວັນນີ້ເຮົາມາແຕ່ວຽກ ມາແຕ່ທຸລະເນາະ ກໍເລີຍອາດຊິບໍ່ໄດ້ລົງໄປ. ຂົນຊາຍ ສອບຊາຍ ມັນສອບຖ່ວງນ້ຳໜັກເດີພີ່ນ້ອງ. ໂອ້ ໃສ່ໝວກແບບໄວລຸ້ນເມກາເນາະ. ໂອ້ຍ ສຽວ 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 ສຽວ. ເອົາ ເອົາ ນີ້ ຊຽນຂະໜາດເນາະ. ເອີ ແຕກ ບໍ່ແຕກບໍ່ເຫຼືອ. ເປັນຮູບເປັນຮ່າງຂຶ້ນມາແລ້ວເນາະພີ່ນ້ອງ ຊິຕໍ່ກັນແລ້ວ ຊິຈອດກັນແລ້ວ. ມາເບິ່ງທາງນີ້ແບບ ເຫັນເປັນອັນນີ້ເດ້ ໃກ້ຊິໄດ້ທ່ຽວສະບາຍແລ້ວພີ່ນ້ອງ. ທ່ຽວເຮືອນມັນກໍດີຄືກັນ ແຕ່ວ່າມັນຂໍ້ເສຍມັນຄືຍາມກາງຄືນພີ່ນ້ອງ ມັນໄປຍາກມາຍາກ ເພາະວ່າຍາມກາງຄືນເຮືອບໍ່ໄດ້ໃຊ້ບໍລິການເດ້ ບໍ່ໄດ້ອັນນີ້ ບໍ່ໄດ້ແລ່ນເຮືອ ກໍເລີຍຊິເປັນແບບ ຮອດຍາມກາງຄືນກໍຄືແບບທ່ຽວຍາກ. ເປັນຮູບເປັນຮ່າງແລ້ວພີ່ນ້ອງ ຈັກໜ້ອຍກໍຈອດກັນແລ້ວ ເຮົາກໍຊິໄດ້ຍ່າງແລ້ວເນາະ ຊິໄດ້ຍ່າງໄປທ່ຽວ. ດຽວມື້ອື່ນເອົາໂດຣນມາບິນໃຫ້ເບິ່ງພີ່ນ້ອງ ມຸມສູງ ໄປສາກໂດຣນກ່ອນ. ຄວາມຊື່ຄວາມຕົງກະໜ້າຈະຕົງກັນເປະເລີຍເນາະ ໜ້າຈະບໍ່ຄົດຊ້າຍຄົດຂວາປີນີ້. ເລັ່ງສະລິງເລັ່ງປຽກ. ນີ້ວິທີມັດພີ່ນ້ອງ ມັດຕໍ່ໄມ້ເຂົ້າກັນເນາະ ສອງທ່ອນ ສອງລຳ ສອງທ່ອນ ຕໍ່ໃຫ້ມັນຍາວ ເພາະວ່ານ້ຳເຊເຮົາມັນເລິກພີ່ນ້ອງ ຕົງກາງຄວາມເລິກ 15 16 ແມັດພຸ້ນແຫຼະ. ຫາຕົວສັກມາໃສ່ມັນ ມັນຍາວແດ່ ບັກອັນນີ້ແດ່ຈັກໜ້ອຍ ໃສ່ມັນ ບັກນັ້ນມັນຍາວແດ່ ມັນຍືດແດ່ ເອົາບັກສັ້ນຕົວນີ້ ຕ່າງຄົນຕ່າງສັ້ນ ສັ້ນກໍບໍ່ສັ້ນແຮງປານໃດ ເອົາມາໃສ່ໝໍ້ຍາວແດ່. ຈົ່ມຫຍັງຄົນດຽວເຈົ້າພໍ່ໃຫຍ່ເອີຍ. ສະຫຼັບກັນເດ້ ອັນແໜ້ນໆ ອັນແໜ້ນໆ ແຄ້ນ ທ່ຽວໄປທ່ຽວມານີ້. ໂອ້ ຫຼາຍເສຍ ເສຍລົດພົນ ພົນແລ້ວລະບໍ່ເຂົ້າຫະ? ໂອ້ 11 ສອບເນີ 11 ສອບ ຍັງເຂົ້າເຮົາເດີ ປະມານ 200 ນີ້ແຫຼະ. ເຂົ້າເຮົາຫັ້ນ ເອີ ມັນກຳລັງຖອກປະມານ 200 ສອບ ຕ່ຳສຸດໄດ້ 200 ເນາະ. ເອີ ໄດ້ເລກສູນເນາະ. ເອີ ໄດ້. ນີ້ຂັນເຊືອກໃຫ້ມັນແໜ້ນເນາະພີ່ນ້ອງ. ແຂນຄືຫຼວມແທ້ແຂນ. ມັນຈະໄດ້ຫັນໄມ້ແຕກກໍຫຼວມ. ຕາຍແລ້ວ. ແມ່ນຊະບໍ່? ສຽບໄວ້ນີ້. ເຮັດ ມື້ອື່ນຊິລ້ຽງອັນນັ້ນ. ເອົາເລື່ອງຍິ້ມເປີ ຍິ້ມເປີເອີຍ. ຟັງຢູ່ ຊິລ້ຽງອາຫານທ່ຽງ. ຊື້ໝູມາປິ່ນ ມາແກະນະ. ວ້າວ ໜ້າທຳຢູ່ແບບນີ້ນະ. ຕໍ່ຮຽບຮ້ອຍ ທ່ອນໜຶ່ງ ປະມານນີ້ ແລ້ວກໍຊີ້ອີກເທື່ອໜຶ່ງ ແລ້ວກໍເອົາ ອົາໄມ້ມາຕອກໃສ່ເນາະ ຊີ້ຂາ ຊີ້ນີ້ແຫຼະ ຊີ້ໃສ່ ຊີ້ ເອົ້າ ໝ່ອງໃດ ຂອງລຸ່ມຫັ້ນກໍໄດ້. ເອີຍ ບໍ່ໄດ້ເອົາຄັນ ຊີ້ຕະປູ ຊີ້ຈັກອັນນີ້ ຊີ້ຕະປູ ຄັດສາມອັນ ສາມ ເບຣກ ໂອ້ ໝໍນີ້ຊີ້ເກັ່ງເນາະ ສົງໄສມັກຊີ້ເດ້ໝໍນີ້ ໂອ້ ຊີ້ເກັ່ງໃຫ້ໝໍນີ້ ມັນກໍຮູ້ເລີຍ ເອີ ຊີ້ກົກມັນພຸ້ນ ຊີ້ເກັ່ງອີ່ຫຼີ ຊີ້ຕາມຂໍ້ມັນເລີຍ ຢ່າຊີ້ສອດເດີ ບໍ່ໃຫ້ສອດ ຢ່າຊີ້ສອດເດີ ຄ່ອຍຊີ້ເດີ ຄຶ່ງນີ້ຕິ ຊີ້ເບື້ອງໃດກໍໄດ້ບໍ່ນີ້ ໂອ້ ຊີ້ໃຫ້ນ້ຳມັນເຂົ້າເນາະ ໂຕນີ້ເນາະ ເອີ ມັນບໍ່ຢາກລົງ ມັນຄຸ ມັນຊິບໍ່ຫັກບໍ່ເຮີ້ຍ ບໍ່ຫັກດອກ ຊີ້ເປັນປ່ອງພີ່ນ້ອງ ອັນນີ້ຊີ້ໃຫ້ນ້ຳມັນເຂົ້າໄປໃນປ່ອງອັນນີ້ ເພາະວ່າເວລາເຮົາເອົາໄປສັກນັ້ນ ມັນຄຸ ມັນລົງ ນ້ຳມັນເລິກຫຼາຍພີ່ນ້ອງ. ສີ່ສິບປ່ອງ 40 ປ່ອງ ນີ້ ຊຸມໂຕເຮົາຊີ້ບ່ອນເຂົ້າຕໍ່ກັບ ເອົາໄມ້ມາຕອກຈັ່ງຊີ້ພີ່ນ້ອງ ຂັດໄວ້ເນາະ ບໍ່ໃຫ້ໄມ້ມັນ ເວລາເຮົາຕອກຮະ ບໍ່ໃຫ້ມັນຫຼຸດ ນີ້ໂພດນະນີ້ ບໍ່ໃຫ້ມັນຂະຫຍັບຈັ່ງຊີ້ນະ ບໍ່ໃຫ້ມັນຕູດ. ຂັດໄວ້ ໄປບໍ່ໄດ້ສິ ຫວານ ເຮີ້ຍ ມື້ຊືນນີ້. ຊິມາບ້ານນີ້ແຫຼະ ມັນຄ່ຳ ຝົນຕົກແດ່ ກໍເລີຍບໍ່ໄດ້ມາ. ນີ້ກັບໃຜ? ອັນນີ້ກັບບັກນີ້ ໃສ? ເອີ ອັນເນີ້ຍ.